ອັນນີ້ເພິ່ນເຮັດລັກສະນະຄືໄຊເນາະ. ອັນນີ້ແຫຼະບ່ອນທີ່ເຂົາເຈົ້າອັນນັ້ນໄວ້ຫົວຄວາຍ. ສະໄໝກ່ອນນີ້ເຂົາຈະໄວ້ບູຊາໄວ້ນານໆ ແຕ່ວ່າຍຸກນີ້ນີ້ເຂົາໃຊ້ງານແລ້ວນີ້ຖິ້ມເລີຍ. ອັນນີ້ແຫຼະເຈົ້າຂອງງານເພິ່ນເນາະ. ຕາມມາ. ຊິເຮັດຫຍັງນີ້? ເຮົາເຮັດອັນຮີດຄອງແຫຼະ. ເຮັດຕາມວິທີບໍ່? ວິທີ ປະເພນີບ້ານເຮົາ. ປະດັບປະດາ ຕາມປະເພນີ ປະເພນີຮີດຄອງແຫຼະ ຂອງຊົນເຜົ່າກະຕູເຮົາ. ມື້ນີ້ບໍ່ ເຈົ້າຈັດງານ? ມື້ນີ້ແຫຼະ. ໂອ້ ມີຫຍັງເຈົ້າຕຽມໃຫ້ອັນລູກເຂີຍກັບລູກສາວ? ຕຽມເຄື່ອງຂອງຫຍັງ ຊີ້ນ ເສື້ອຊົງ ແລະ ເບຍ ນ້ຳເຕົ້າ ເຂົ້າ ໄກ່. ອໍ ປາອີກນະ. ປາ ເຫຼົ້າ ເຮົາຮັບຕ້ອນລູກເຂີຍມາແລ້ວຈັ່ງ. ອໍ ທາງເຈົ້າບ່າວມີຫຍັງເພິ່ນປະກອບສ່ວນ ມີຢູ່ບໍ່? ຮູ້ຈັກແຫຼະ. ຄືໄດ້ຍິນວ່າມີຄວາຍ. ຄວາຍກໍຊິໃຫ້ແຫຼະ ໂຕໜຶ່ງແຫຼະ. ອໍ ນີ້ເດ້ ຄວາຍໂຕປະຢູ່ເທິງ. ອໍ ພາສາບ້ານເຮົາເອີ້ນອີຫຍັງໂຕນີ້? ເຮົາເອີ້ນອາລວງນະ ພາສາເຮົາເອີ້ນອາລວງ. ໂຕນີ້ ໂຕນີ້ເດ້ ໂຕນີ້ ອາສົມ ອາສົມ. ພາສາລາວບໍ່ຮູ້ນະ ເຄີຍຍິນ. ສົມ. ເຈົ້າ ເອີຍ ເນື້ອຈ່ອຍດອກ. ເຂົາເຈົ້າສານໄວ້ໃນນີ້ແຫຼະ ບ່ອນທີ່ເຂົາຈະມັດຄວາຍ ມັດສາຍຫຼັກອັນນີ້. ເຊືອກທີ່ເຂົາເຈົ້າຕັດເອົາຈາກປ່າ ເຊືອກລຸ້ນນີ້ນີ້ເປັນເຊືອກທີ່ແໜ້ນດີ ບໍ່ຂາດງ່າຍ. ເພິ່ນເລີ່ມມັດໃສ່ໄມ້ນະ. ອັນນີ້ແຫຼະເຮືອນຂອງພໍ່ເຖົ້າ ເຮືອນເພິ່ນ. ອັນນີ້ຈະເປັນເຮືອນຄົວ ຫຼືວ່າເຮືອນເຈົ້າຂອງງານເພິ່ນເນາະ. ເຂົ້າປຸ້ນນີ້ໜຶ່ງກະສອບ ລວກໃສ່ໝໍ້ນີ້ ສະເພາະຄົນທີ່ມາຮັບໃຊ້ງານເພິ່ນ ໃຫ້ເຂົາເຈົ້າກິນ. ຕົ້ມແລ້ວນີ້ຕ້ອງໄດ້ລ້າງອີກ ເຂົ້າປຸ້ນ. ເຫຍື່ອເຂົ້າປຸ້ນ ເຂົາເຈົ້າຄົວ. ເຈົ້າກຳລັງກິນເຂົ້າປຸ້ນ ກິນເປັນກຸ່ມເປັນກຸ່ມ. ເຂົ້າປຽກ ໜ້າກິນຢູ່. ໂອ້ຍ ເຂົາເຈົ້າກຳລັງຖອກນ້ຳຈາກໝໍ້ ນ້ຳທີ່ເຂົາເຈົ້າຕົ້ມປາ ເພື່ອໃຫ້ຊີ້ນປາມັນແຫ້ງ ບໍ່ໃຫ້ມັນເລະ. ເຂົ້ານີ້ແມ່ນເຂົາເຈົ້າຈະຫໍ່ໄວ້ ຫໍ່ໄວ້ເພື່ອເວລາເຂົາເຈົ້າກິນ ເຂົາຈະກິນເປັນພາຕາມທີ່ເຂົາເຈົ້າຫໍ່ໄວ້ອັນນີ້. ເຫຼົ້າຂາວ ພາຍໃສ່ກະຕຸກນ້ອຍອີກ. ອັນນີ້ແຫຼະ ເຂົາເຈົ້າຕຽມໄວ້ ເຂົ້າປາອາຫານ ຫຼືວ່າເຫຼົ້າ ນ້ຳຕາວ ນ້ຳຫວານ. ຕົ້ມໄກ່. ເຂົ້າປຽກ. ອັນນີ້ຈະເປັນເຄື່ອງໃນ. ເຂົ້າໜຽວ ຍັດໃສ່ກະສອບ. ອັນນີ້ແມ່ນເຫຼົ້າ ນ້ຳຕາວ ນ້ຳຫວານເພັກໜຶ່ງ ເຂົ້າສານ ເບຍອີກ. ແລ້ວກະອ້ອຍ ກ້ວຍ. ໜຶ່ງ ສອງ ສາມ ສີ່ ແປດ ເຈັດ ເບຍ. ອັນນີ້ເຂົ້າ ຢູ່ນີ້ກໍເຂົ້າຄືກັນ. ອັນນີ້ໄກ່ຕົ້ມ. ສ່ວນໂສ້ງເສື້ອສິ້ນນີ້ຍັງບໍ່ທັນເອົາມາໄວ້ຢູ່ນີ້ ເຂົາກຳລັງຕຽມຢູ່ໃນນີ້ແຫຼະ ເຂົາເລືອກເບິ່ງທາງນີ້. ໃນເຮືອນຄົວເພິ່ນ. ອັນນີ້ເບື້ອງຝ່າຍເຈົ້າບ່າວເນາະ ເພິ່ນເອົາໝູຕອນ ໝູໃຫຍ່ເນາະ ເອົາມາໃຫ້ທາງອັນຄອບຄົວຂອງພໍ່ເຖົ້າແມ່ເຖົ້າ ຫຼືວ່າຄອບຄົວທາງເຈົ້າສາວ. ອັນນີ້ຄອບຄົວທາງເຈົ້າບ່າວເນາະ ເລີ່ມອອກແລ້ວ. ເຈົ້າສາວນີ້ໄດ້ຂຶ້ນຄອຍ ຍ່າງເຂົ້າໄປໃນຫັ້ນແຫຼະ. ມີແຕ່ຖ້າກິນຖ້າໄກ່ແຫຼະຈັກໜ້ອຍ. ກິນຫຼາຍໆເດີ. ໂອ້ຍ. ອ້າຍຂອງເຈົ້າບ່າວເພິ່ນປະເງິນໃສ່ເຄື່ອງທີ່ເຂົາເຈົ້າໄວ້ຢູ່ນີ້. ຜູ້ນີ້ແຫຼະເຈົ້າບ່າວ ຜູ້ໃສ່ເສື້ອດຳຫັ້ນ ຜູ້ກິນເບຍ. ອັນນີ້ເປັນອ້າຍເພິ່ນເນາະ. ສ່ວນເຈົ້າສາວນີ້ກຳລັງແບກລູກຢູ່. ຜູ້ຈັບຈອງນີ້ແມ່ນແມ່ຂອງເຈົ້າບ່າວ. ເກັບເອົາເຄື່ອງຂອງທີ່ເຂົາເຈົ້າໄວ້ຢູ່ນີ້ ເກັບເອົາເບິດເລີຍ. ແລ້ວທີມງານທີ່ມາຊ່ອຍທາງຄອບຄົວຂອງພໍ່ເຖົ້າ ແມ່ນບໍລິຫານອີກສີ່ໝູ່ທີ່ນ້ອງເຂີຍເພິ່ນເອົາມາຕອນເມື່ອກີ້. ບໍລິຫານແບ່ງກັນກິນນີ້ລະ. ແຕ່ວ່າພວກເຮົານີ້ໄດ້ແບ່ງທັງຊີ້ນໝູ ແລ້ວກະຊີ້ນໄກ່ເນາະ ເພາະວ່າເຮົາໄດ້ຊ່ອຍງານທັງສອງຄອບຄົວເລີຍ. ອັນນີ້ເພິ່ນແບ່ງໃຊ້ 37 38 ຄອບຄົວທີ່ຊ່ອຍງານເພິ່ນ. ແບ່ງໄສ້ແລ້ວຈຶ່ງແບ່ງເນື້ອມັນອີກ. ອັນນີ້ພວກເຮົາແບ່ງຊີ້ນອີກ ຊີ້ນ ຫຼືວ່ານ້ຳມັນ. ອັນນີ້ຕຸດຢູ່ຈຸລຸກຕາກດຶງຕາບັງ ຕາກກະໄດ້. ອັນນີ້ແມ່ນລີນຂອງມັນ. ລຽບຮ້ອຍ ເຮົາແບ່ງຊີ້ນ ແຕ່ເຮົາຊິອ່ານລາຍຊື່ແລ້ວກໍມາຮັບເອົາ. ສຽງແລ້ວລະບໍ່? ບຸນທອງ ຍົດ ບຸນທອງ ບຸນທອງ ງ່າຍເດີໄປ ບຸນທອງກິນ. ຕາມລາຍຊື່. ຕອບກັບບຸນທອງນຸ່ນກໍຢ່າໃຫ້ ບຸນທອງ. ສຳລັບຕຳນົກຄາລາອີໂດບ ດັງໄດ້ເງິນເປົ່າ. ເອັນແຍກເລີຍບຸນທອງ. ແລ້ວລະບໍ່ບຸນທອງ? ເປັນນະ ກໍເອັນດາວເວລາກໍ ມັນໃຫຍ່ ກະເອົາໄປງ່າຍເດີ. ເອົາ ທະບຽນການງານ ກູໄດ້ຂຶ້ນໂລກ ໃຫ້ຈະສ້າງເນາະ ໃຫ້ກະເຈົ້າ. ເລີຍງ່າຍໆ ເຢັນ.